ພິ່ນຊິແປງໃໝ່ເນາະ. ແປງໃໝ່. ເອີ ຄັນບໍ່ແປງບໍ່ໄດ້ເດ້ ຫັກໄດ້ນີ້. ເຂົາມີເງິນ ແມ່ນ ຕຳຫຼວດເຂົາມີເງິນ ພາສອກພາສີ ເມຍກໍພາສີ. ເມຍກໍພາສີແຫຼະ. ລາວບອກ ລາວຫາຄົນມາເຮັດກຳແພງຢູ່ດຽວນີ້. ລາວຊິຊື້. ດີແລ້ວ ເປັນສ່ວນຕົວເຈົ້າກະ ນີ້ ອ້ອມກຳແພງແລ້ວບັດ ໜໍ່ໄມ້ໜໍ່ຫຍັງກໍມີ ຫາສັບແກງກິນ. ພຸ້ນ ດິນບັກກວ້າງໆ ເຂົາມາຖາມຊື້ລາວ ລາວບໍ່ຂາຍ. ລາວມ້ຽນໃຫ້ລູກລາວ ລາວວ່າ. ແມ່ນ. ລາວເວົ້າ ຄັນວ່າບໍ່ມີໃຜນີ້ ຢູ່ນຳອ້າຍເລີຍກໍໄດ້ ລາວກໍເວົ້າຢູ່. ສຳມະໂນເຮົາກໍມີເນາະ. ສຳມະໂນຄົວເຮົາກໍມີ. ເຮົາກໍຕ່າງເຝົ້າສວນດູແລເພິ່ນເລີຍເນາະ. ແມ່ນ ຕາຍເປັນກໍຢູ່ນຳເຂົາເຈົ້ານະ ເຂົາເຈົ້າຄຸຍແລ້ວມື້ວານນີ້. ເຂົາເຈົ້າມາ. ໂດຍ ເພິ່ນຖືວ່າດີເດ້ ເພິ່ນ ແມ່ນ ເຫັນໃຫ້ເຮົາ. ແຕ່ວ່າແຕ່ກີ້ໄປມື້ວານ ໄປມື້ນະ ເອື້ອຍໂທຫາເຈົ້ານະ ມື້ວານນີ້. ໄປບ້ານໜອງແຊງພຸ້ນແຫຼະ ບ່ອນບ້ານແມ່ທີ່ຊ່ອຍ ຄົນໃຈບຸນຊ່ອຍຊື້ດິນນີ້ແຫຼະ ໄປປຶກສາເຂົາເຈົ້າ. ແມ່ຜູ້ນີ້ບໍ່? ບ້ານແມ່ຜູ້ນີ້? ບໍ່ ບ້ານແມ່ຜູ້ຊື້ດິນໃຫ້ຢູ່ດົງຄຳຫຼວງຫັ້ນແຫຼະ. ຢູ່ດົງຄຳຫຼວງຫັ້ນແຫຼະ. ເອີ ບ້ານລາວຢູ່ບ້ານນັ້ນຕິ? ແມ່ນ. ແລ້ວເປັນຈັ່ງໃດຊະເລື່ອງລາວ ເວົ້າກັນ? ແຕ່ພໍ່ລະໂທໄປເນາະ. ພໍ່ຄິວບໍ່ເທ? ບໍ່. ອັນ ແລ້ວກະເຮົາເລີຍວ່າ ເຮົາຄຸຍກັບລາວເນາະ. ຄຸຍກັບລາວ ລາວວ່າ ລູກວ່າເຮັດຈັ່ງໃດເລື່ອງດິນເລື່ອງດອນນີ້? ໂອ້ຍ ລູກນີ້ກໍບໍ່ຢາກໄດ້ແຫຼະພໍ່ເອີຍ. ມັນຍາກມັນຫຍັງ ຂໍແຕ່ຕູບ. ຂໍນຳລາວຊະ ຂໍຕູບໝົດ ໝົດ. ແລ້ວຂໍຕູບ ແຕ່ເຈົ້າເວົ້າແລ້ວບໍ່ນຳຈັນຈິງ? ບໍ່ ລູກບໍ່ໄດ້ເວົ້າ ເວົ້າແຕ່ນຳພໍ່ນີ້ແຫຼະ. ແຕ່ ແລະໃບເງິນ ໃບຊື້ຂາຍກໍເຮົາກໍບໍ່ມີ. ແປະໂປ້ແປະຫຍັງເຮົາກໍບໍ່ມີ ມີແຕ່ໃບສຳມະໂນຄົວເຮົາ ແລະໃບສຳມະໂນຂອງສຳມະໂນຄົວເຮົາຫັ້ນໄດ້. ບັດນີ້ໃບຊື້ຂາຍເຮົາບໍ່ມີ ເຮົາບໍ່ເອົາດອກ ເຮົາແລ້ວວ່າແນວ ອັນ ເຮົາແລ້ວວ່າແນວນີ້ນຳພໍ່. ໂອ້ຍ ພໍ່ກໍບໍ່ຈັກແນວຊິເວົ້າ ມັນຫຼາຍເຈົ້າພໍ່ເອີຍ ເຮົາບໍ່ເອົາດອກ. ວ່າຜູ້ນັ້ນແລຜູ້ນີ້ດູແລຢູ່ ເຮົາບໍ່ເອົາດອກ ໃຫ້ຂໍແຕ່ຕູບ. ແລ້ວເຈົ້າໂທແລ້ວບໍ່ຫາຈັນກິງ? ບໍ່ ລູກບໍ່ໄດ້ໂທ. ບາດນີ້ເຮົາແລ້ວວາງສາຍເນາະ. ໂດຍ. ວາງສາຍກັບລາວ ຄົນແລຢູ່ໃນຫັ້ນ ເຂົາກໍຮູ້ໝົດ. ໂດຍ. ເຈົ້າຮູ້ບໍ່ ຄົນທີ່ຊື້ດິນໃຫ້ເຮົາ? ຄົນຮຽນນຳກັນນີ້ແຫຼະ ຮຽນໜັງສືນຳກັນນີ້ແຫຼະ. ແລ້ວມຶງເປັນຫຍັງມຶງຈຶ່ງໃຫ້? ເອົ້າ ເອື້ອຍສາວຫັດຫັ້ນຊື້ດິນໃຫ້ເຮົາ. ໂດຍ. ຊື້ດິນໃຫ້ເຮົາແຫຼະ ມັນຫຍຸ້ງມັນຍາກຫຼາຍແລ້ວບໍ່ເອົາ. ເອົ້າ ຄືວ່າຮູ້ຍິນຂ່າວວ່າມຶງເຂົ້າພະຍາຊູບໍ? ເອີ ເພິ່ນເອົາເຂົ້າ. ເອົ້າ ມຶງໄປເຂົ້າເຮັດຫຍັງ? ອັນນ່າ ໝູ່ຄູ່ແລ້ວວ່າ ເອົ້າ ໄປເຂົ້າເຮັດຫຍັງ? ເອົ້າ ຄົນທຸກ ບໍ່ຮູ້ ເພິ່ນບອກ ບໍ່ໄດ້ບອກວ່າ ອັນ ຊິເຂົ້າ ບໍ່ໄດ້ເຂົ້າ ບໍ່ໄດ້ອີ່ສັງ. ເພິ່ນໄປເອົາປຶບ ເຮົາກໍມາໂລດ ຢູ່ປ່າອ້ອຍ ແຕ່ກີ້ເຮົາກໍຢູ່ປ່າອ້ອຍພຸ້ນ ຢູ່ບ້ານຄົກກາງພຸ້ນ. ແລ້ວເພິ່ນໄປເອົາ ເພິ່ນບໍ່ໄດ້ບອກ ມີແຕ່ບ່າວບຸນວ່າ ເອີ ມື້ນີ້ຫັ້ນເຮົາຊິໄປເອົາເຈົ້າອອກເດີເອື້ອຍເດີ ວ່າ. ໂດຍ. ເຮົາຊິໄປເອົາອອກ ບໍ່ຍາກດອກ ເຮົາໂທໄປແລ້ວຕຽມເຄື່ອງເດີ ກໍຕຽມເຄື່ອງ ມີລົດຫັ້ນສາມຄັນໄປ. ໂດຍ. ມີລົດສາມຄັນໄປເອົາ ປາຈິໂລຄັນໜຶ່ງ ລົດຕູ້ ລົດອັນ ລົດ ກະບະ ລົດກະບະ ລົດໝວດອັນນັ້ນແຫຼະ. ເຮົາກໍວ່າ ເອົ້າ ປ້າແປກ ບ່າວບຸນຄືບໍ່ຖ່າຍຮູບ ເຫັນແຕ່ນັ່ງຢູ່ ບໍ່ຖ່າຍຄລິບຫັ້ນນະ ບໍ່ຖ່າຍຄລິບ. ເອົ້າ ເປັນຫຍັງຈັ່ງບໍ່ຖ່າຍຄລິບ? ເຮົາຄິດຢູ່ ຄັນຮູ້ວ່າເຂົ້າພະຍາຊູຫັ້ນ ເຮົາບໍ່ມາຊ້ຳ. ເຮົາຫຼົບແລ້ວ ບ່າວບຸນກໍວ່າ ໂອ້ຍ ເຮົາ ເຈົ້ານະບໍ່ຢາກເຂົ້າພະເຢຊູຕິ? ແມ່ນ. ເອີ ເອື້ອຍນ້ອງໝູ່ຄູ່ນີ້ແຫຼະຕິ. ໝູ່ຄູ່ແຫຼະຕິ. ເອົ້າ ພະຍາຜູ້ອັນອີ່ສັງ ພະຍາອັນນັ້ນອີ່ສັງ ພະເຢຊູ ບໍ່ ອັນບໍ່ແມ່ນເຮົາ ອັນສາສະໜາພຸດ ແລ້ວໄປເຂົ້າພະຍາຊູ ມຶງໄປເຂົ້າເຮັດຫຍັງ? ເຂົາວ່າ ໂອ້ຍ ບໍ່ຮູ້ນີ້ແຫຼ້ວ. ເອີ ແລ້ວວ່າເອື້ອຍນາງຫັດ ໃຜກໍວ່າ ເອົ້າ ເອື້ອຍນາງຫັດນີ້ບໍ່ ອັນສາວດວງນະບໍ່ ໃຜກໍເວົ້າ. ໃນໂພນສະຫວັນ ເຮືອນໃກ້ເຮືອນເພິ່ນຫັ້ນແຫຼະ. ເຮົາໄປວານນີ້ ເອົ້າ ນາງອັນ ນາງດວງຫັ້ນບໍ່ຊື້ໃຫ້ເຈົ້າ? ເອີ ນາງດວງຫັ້ນແຫຼະຊື້ໃຫ້ຂ້ອຍ. ໂດຍ ແມ່ອັນເອື້ອຍນາງຫັດ. ໂອ້ຍ ໃຜກໍເວົ້າ. ບັດນີ້ເຮົາແຫຼະອະທິບາຍໃບຕາດອກຕາດິນ ໂດຍ ກໍບໍ່ແມ່ນຊື່ເຮົາ ຊື່ລູກ ອັນແມ່ຮັດ ເຮົາລະວ່າແນວນີ້ແຫຼະ. ໂອ້ຍ ມັນບໍ່ເປັນໄປດອກ ສ່ຳມຶງໄປເຜົາຊື່ໆ ເຂົາວ່າທຳມະດາກະໃບຊື້ຂາຍກໍໃຫ້ເຈົ້າ. ແມ່ນ ແມ່ນ. ບາດນີ້ ໂອ້ຍ ບໍ່ໄດ້ ບໍ່ໄດ້ ເຂົາວ່າ. ໂອ້ຍ ແລະ ກໍຂ້ອຍບໍ່ຢາກໄດ້ແລ້ວ ມັນມີບັນຫານີ້ແຫຼະ. ເລື່ອງມັນບັນຫາທີ່ດິນນີ້ແຫຼະວ່າ. ເຮົາກໍບໍ່ໄດ້ໄປຂໍຢູ່ ແມ່ວ່າມາຖ້າພານບຸນ. ເຮົາກໍບໍ່ໄດ້ໄປຂໍ ແມ່ຫັ້ນໄປເອົາຢູ່ປ່າອ້ອຍ. ໂດຍ. ເຮົາກໍດີມົກດີໃຈ ຄົນທຸກຫວັງຢາກໄດ້ ເຮົາວ່າ. ລູກຄົນທຸກມັນຫວັງຢາກໄດ້ໃດ໋ ມັນ ມື້ໃດຫັ້ນ ມື້ລາວຊິໄປເອົາຫັ້ນ ພັນວ່າໄດ້ຊາວສອຍເສັ້ນບັກໃຫຍ່ ເພັດບັກໃຫຍ່ ມື້ນັ້ນຫັ້ນ. ບໍ່ ເອີ ຕື່ນມາມື້ເຊົ້າເຂົາວ່າ ບ່າວບຸນໂທໄປ ເອື້ອຍເອີຍ ຕຽມເຄື່ອງເດີ ວ່າແມ່ຄົນໃຈດີຫັ້ນຊິມາເອົາຢູ່ ໄປພັກຢູ່ເຮືອນນັ້ນ ຢູ່ຫໍພັກນ້ອງສາວລາວວ່າ. ໂອ້ ພີ່ນ້ອງລາວ. ໂດຍ. ຊິໄປບໍ່? ຊິໄປ ເຮົາກໍວ່າແນວນີ້ແຫຼະ. ເຮົາກໍມາຖ້ານ້ອງຢູ່ອັນທາງອອກບ້ານນັ້ນ ບ້ານດົງນ້ອຍຫັ້ນ. ເອີ. ເຮົາກໍມາຖ້າ ມານອນຖ້າ ບັດນີ້ບ່າວບຸນມາແຕ່ຊ່ອຍເຫຼືອຫັ້ນແຫຼະ. ແລ້ວກໍມາຫາເຮົາວ່າ ໄປສົ່ງເອື້ອຍແດ່ ແລ້ວກໍເຂົ້າໄປ ໂອ້ຍ ສະບາຍໄກບຸປ່າອ້ອຍແຫຼະ. ເຂົາເຈົ້າກໍລຸຍ ເຂົາເຈົ້າວ່າ. ເອີ. ນ້ອງສອງຄົນ ບຸນຕໍ່ບຸນໄປນຳກັນເນາະ. ໂດຍ. ສອງຄົນ. ຕອນແລກເຈົ້າວ່າເພິ່ນເວົ້າຊີ້ໄປຈັກ ຢ້ານວ່າເຈົ້າຟັງບໍ່ເຂົ້າໃຈວ່າ ແມ່ຊິເອົາເຈົ້າມາເຜົາດິນໃຫ້ແມ່ເດີ ຫຍັງຊີ້ໄປຈັກ. ບໍ່. ເພິ່ນເວົ້າວ່າຊື້ໃຫ້ເລີຍຕິ? ແມ່ນ. ເອີ. ແຕ່ກໍຍັງເວົ້າວ່າຄົນອື່ນນະ ຄອມເມັນມາໃນອັນຊ່ອງບ່າວພອນ. ເອີໆ. ຄົນໃຈດີຫະ ບໍ່ໄດ້ຕົວະ ບໍ່ໄດ້ໂຕະ ຊື້ ຈັ່ງເກີດ ຕູບມັນຈັ່ງເກີດມາ. ຊັ້ນບ່າວພອນບໍ່ມາຫັ້ນ ເກີດບໍ່ເກີດ ເປັນຕູບຊະ. ຈັ່ງວ່າແມ່ວ່າ ອອກໄປເດີ ມຸກເອີຍ ອອກໄປເດີ ເຂົາຊິລັກ. ໂດຍ. ເອີ ເຂົາຊິລັກ ແລ້ວອອກໄປ ແລ້ວກໍເອົາພໍ່ປານໄປ ວັນ ເດືອນ 12 ວັນທີ 17 ອອກໄປຫະ ເຮັດຕູບຫະ. ໂດຍ. ວັນທີ 17 ເດືອນ 12 ວັນເສົາ ຈື່ຢູ່. ອອກໄປຫະ ກໍອອກໄປ ເຮົາກໍມາຊື້ຢູ່ຊື້ກິນຫັ້ນແຫຼະ. ໂດຍ. ໄປເນາະ ມັນກໍໄກ ເຮົາກໍວ່າມີຜູ້ໜຶ່ງ ກໍນາງຕິກຫັ້ນແຫຼະ ໄປບອກວ່າ ເຈົ້າກໍໄປເຮັດວຽກ ເຈົ້າກໍມາ ພໍມາອາໄສຢູ່ນີ້ ນາງຕິກວ່າ. ໄປມາ ໄປມາ ເຈົ້າກໍມາອາໄສຢູ່ນີ້ ເຈົ້າໄປເຮັດລາເຮັດການ ກໍມາຄິດວ່າ ນາງຕິກວ່າ ເຈົ້າເອົາມາອາໄສຢູ່ ໂອ້ຍ ຄືຊິບໍ່ແມ່ນດິນກູແລ້ວວ່າ. ເອີ ຕົວນັ້ນແຫຼະກໍໃຈອອກແຕ່ພຸ້ນແຫຼະ. ເອີ ແລ້ວບັດນີ້ກໍເລີຍຄິດແປກໃຈເລີຍ ແມ່ນ ບາດນີ້. ເອີ ໃຈນີ້ກໍເວໆ ວາໆ ຜົວຫັ້ນບໍ່ໄດ້ຢາກໄດ້. ເອີ ແລ້ວ ຜົວຫັ້ນຊວນມາຢູ່ ແຕ່ເຮົາວ່າຖ້າເອົາກ່ອນ ຖ້າເບິ່ງກ່ອນ. ເອີ. ຄັນວ່າບ່າວບຸນບໍ່ໄປເອົາຫະ ບ່າວບຸນຊິໄປເອົາຫັ້ນບໍ່ຄານ ຜູກແຂນລູກບ່າວບຸນຫະ. ໄດ້ພ້ອມບໍ່ນາງເພັນແຫຼະ. ໂດຍ. ຈັ່ງຊັ້ນກໍ ແລ້ວບໍ່ມີບັນຫາແບບນີ້ດອກ. ແລ້ວກໍມັນ ໂອ້ຍ ບໍ່ຢາກເວົ້າຫຼາຍນະ ມັນຫຼາຍຢ່າງເນາະ ພໍໃຈແລ້ວ ອອກແລ້ວ ບໍ່ມີກ່ຽວຂ້ອງບາດນີ້. ແລ້ວບາດນີ້ອັນຄົນຊື່ຕິກນັ້ນ ລາວຊິກຳລັງຊິສ້າງເຮືອນບໍ່ຕອນນີ້ບໍ່? ແມ່ນ. ເອີ. ລາວຊິສ້າງເຮືອນ ລາວຄືໄດ້ແທ້ເນາະ ໃບຕາດິນອອກແລ້ວ. ເອີ ທຳມະດາມັນກໍອອກເບິດ ໃບຕາດິນອອກ ມັນອອກຊື່ລາວເລີຍແມ່ນບໍ່? ແມ່ນ. ອອກແຕ່ຊື່ສຳອິດຜູ້ໃດ. ເອີ ລາວມີສຳມະໂນຄົວເດ້ຕອນນັ້ນ. ເຮົາຍັງບໍ່ມີເດ້ ອອກຊື່ນາງຕິກເລີຍ. ແມ່ນ. ແຕ່ແມ່ຜູ້ນີ້ຊື້ເນາະ. ແມ່ນ. ແມ່ດວງນີ້ແຫຼະຊື້ ລາວພັດໄດ້ເນາະ. ແມ່ນ. ເຈົ້າພັດບໍ່ໄດ້ບາດ ທຳມະດາກໍອອກເບິດແຫຼະ ເຈົ້າກໍນ້ອຍໃຈບາດນີ້ຕິ. ແມ່ນ. ເອີ. ເຮົາກໍວ່າ ເຮົາຄິດວ່ານາງຕິກເວົ້າວ່າ ໃຫ້ເຈົ້າໄປເຮັດວຽກ ແລ້ວເຈົ້າມາພາອາໄສຢູ່ນີ້. ອ້າວ ຄືວ່າເວົ້າວ່າພາອາໄສເນາະວ່າ ມັນ ໂອ້ຍ ລາວກໍວ່າ ແມ່ເຮັດເຮືອນໃຫ້ແລ້ວ. ເອີ ແມ່ເຮັດເຮືອນໃຫ້ແລ້ວກໍຢູ່ໄປ ລາວກໍວ່າ ຫ້ອງນ້ຳຫ້ອງໃນແມ່ເຮັດແລ້ວແລ້ວ. ເຮົາກໍ ເອີ ບໍ່ເປັນຫຍັງ. ບໍ່ເປັນຫຍັງ ເຮົາກໍວ່າແນວນີ້ ເຮົາກໍບໍ່ປາກບໍ່ອີ່ສັງ ເຮົາກໍຢູ່ໄປຫັ້ນແຫຼະ ເຮົາກໍໄດ້. ໂດຍ. ກໍຢູ່ໄປຢູ່ມາ ແຕ່ພັນເທົ່າໃດເຈົ້າວ່າ ແມ່ນ 3-4 ປີນີ້ແລ້ວບໍ່? ເອີ ເຈົ້າຢູ່ຫ້ອງເຊົ່ານີ້ຕິ? ຫ້ອງເຊົ່າ. ຢູ່ຫ້ອງເຊົ່ານີ້ຈັກປີ? ຫ້ອງເຊົ່າ ນຳລາວນີ້ ຫ້ອງເຊົ່າຫຼານລາວຢູ່ທາງຫຼັງນີ້. ເອີ. ແລ້ວອອກມາແຕ່ປ່າອ້ອຍ ແລ້ວກໍມາມ້ຽນຢູ່ຫ້ອງເຊົ່າ. ເປັນປີພຸ້ນແລ້ວເຈົ້າມາຢູ່ນີ້ກໍເນາະ. ໂອ້ຍ 3 ປີ 2 ປີ 3 ປີພຸ້ນແຫຼະ. ຖືວ່າເຫິງ ຂະລອຍ 2000 ນີ້ 2005 ບໍ່? ອັນນີ້ 2025 ດຽວນີ້. ແມ່ນ ຈັກປີແລ້ວເຈົ້າ? ເຈົ້າອອກມາປະມານ 2021 ບໍ່? ບໍ່ 2002. 2022. ແມ່ນ. ເອີ 2022 22 23 24 25 3-4 ປີແລ້ວເນາະ. ນີ້. ໂອ້ ກໍສະແດງວ່າບໍ່ແມ່ນວ່າມື້ນີ້ມື້ວານຊັ້ນນີ້. ແມ່ນ. ເຫິງເຕີບແລ້ວຊັ້ນເນາະ. ເຕີບແລ້ວ. ແຕ່ດິນນີ້ເພິ່ນຊື້ໃຫ້ຊ່ວງປີໃດ 22 ບໍ່? ແມ່ນ. ເອີ. ແຕ່ຜົວເຮົາເວົ້າຫາ ເວົ້າແຕ່ມື້ໄປຊື້ດິນຫາບໍ່ຢາກໄດ້. ບໍ່ໄດ້ຢາກໄດ້ ບໍ່ໄດ້ຢາກອີສັງ. ຜົວເຮົາເວົ້າ ແຕ່ຜົວເຮົາບໍ່ຕອບ. ມັນບໍ່ເວົ້າ ມັນກໍຢາກມາພ້ອມນາງເພັນຫັ້ນແຫຼະ. ແຕ່ຢ້ານເພິ່ນຫັ້ນເສຍໃຈ. ໄປວ່າເຂົາເອົາໄປເຂົ້າພະຍາຊູ ໄປເອົາໄປຢູ່ບ້ານຄຳສັນ. ເຮົາບໍ່ຢາກຢູ່ ບາດນີ້ມັນຫຼາຍຄົນເນາະ ກັບມາຫ້ອງເຊົ່າ. ແລ້ວຂະເຈົ້າວ່າບໍ່ ເຮົານີ້ບໍ່ຟັງຄວາມຂະເຈົ້າ. ໂດຍ. ກໍບໍ່ຟັງ ເຮົາບໍ່ຢາກເຂົ້າ. ກໍບໍ່ຢາກຟັງ. ປະຕິເສດເພິ່ນບໍ່ໄດ້ບໍ່ ແຕ່ທີແລກພຸ້ນ ເຮົາບໍ່ເຂົ້າ ບໍ່ໄດ້ບໍ່? ເອົ້າ ມັນຈັກໄດ້. ເອີ ເພິ່ນມີຂໍ້ແລກປ່ຽນນະນີ້ບໍ່? ແມ່ນ. ຄັນເຈົ້າອັນເຂົ້າພະເຢຊູນຳຂ້ອຍນີ້ ຂ້ອຍຊິຊື້ດິນໃຫ້ເຈົ້າ ແບບນີ້ບໍ່? ເພິ່ນບໍ່ໄດ້ເວົ້ານີ້ນະ. ບໍ່ໄດ້ເວົ້າແນວນັ້ນ. ມີແຕ່ວ່າຊວນມາໂລດ. ເອີ ບໍ່ໄດ້ເວົ້າວ່າເປັນພະຍາຊູເດີ. ບໍ່ໄດ້ເວົ້າ. ມາຢູ່ນີ້ແຫຼະເພິ່ນເອົາເຂົ້າບາດນີ້. ບັດລາວເມືອແຕ່ຕ່າງປະເທດ ເມືອຮອດຕ່າງປະເທດເວົ້າໂລດ ລາວບອກ. ເອີ ເອີ ລາວວ່າ ບັດເຮົາໃຫ້ຢູ່ໂຮງໝໍຫາ ປົບ ພາກັນປົບ. ເຮົາເວົ້າ ໄປເວົ້າໃຫ້ເຮົາເນາະ ໄປຢູ່ໃນປ່າ ເຈົ້າຢາກໄປກິນເຂົ້າກິນນ້ຳຢູ່ໃນປ່າບໍ່? ບໍ່ ຢູ່ໄປກິນຂີ້ນ້ຳຂີ້ງົວຂີ້ຄວາຍບໍ່? ເຮົາລະເຫຼືອໃຈ ເຮົາລະໄຫ້. ລະພາກັນປົບ ເຮົາຢ້ານເຮົາເວົ້າໄປທົ່ວທີບ ເວົ້າພະຍາຊອກພະຍາຊູແຫຼະ. ເອີ ລະພາກັນປົບເບິດ ບາດນີ້ ສີ່ຄົນ. ເຮົາລະວ່າ ແມ່ຂໍແດ່ເງິນ ໃຫ້ຄ່າຢອກຄ່າຢາ ຄ່າພິສັງ ເຮົາກໍວ່າ. ເພິ່ນໃຫ້ບໍ່ບາດນີ້? ບໍ່. ບໍ່ໃຫ້. ເຫັນເຮົາໄຫ້ແລ້ວກໍປົບແຫຼະ. ເອີ ເຈົ້າເຫັນໜ້າລາວເນາະ. ເອົ້າ ເປັນຫຍັງຊິບໍ່ເຫັນ? ກໍໄປມາໄປມານຳກັນຢູ່ ເປັນຫຍັງຊິບໍ່ເຫັນ? ໂດຍ. ລາວມາກໍຈື່ຫັ້ນແຫຼະ. ຕອນນີ້ຢູ່ຕ່າງປະເທດບໍ່ດຽວນີ້? ລາວກໍຢູ່ຕ່າງປະເທດແຫຼະ ຊື່ແມ່ດວງ. ເອີ. ຄັນວ່າແມ່ດວງຮູ້ເຫັນຄລິບນີ້ກໍໃຫ້ລູກສາຕຸມາ. ມາເວົ້ານຳລາວໃນຄລິບນີ້ ເອີ ລາວເບິ່ງ ໃຫ້ເຫັນ ຄັນແມ່ຮູ້ແມ່ຫຍັງລູກນີ້ຂໍ ແມ່ສ້າງໃຫ້ລູກ. ລູກແລະບໍ່ເອົາຊະດິນນີ້ ຊິມາສ້າງສັດຕູນີ້ກໍບໍ່ໄດ້ແຫຼະແມ່ເອີຍ. ແມ່ບໍ່ໄດ້ ແມ່ໄປສະ ອັນນັ້ນ ໄປທານຢູ່ວັດ ແມ່ໄປເອົາຄືນ ແມ່ກໍບໍ່ໄດ້ບຸນດອກ ແມ່ເອີຍ ທີ່ແມ່ສ້າງມາ ແມ່ໄປທານຢູ່ນຳວັດນຳວາ ແລ້ວແມ່ໄປເອົາຄືນ ແມ່ບໍ່ມີດອກ ແມ່ຊິໄດ້ບຸນ. ໂດຍ. ມີແຕ່ແມ່ຊິບາບເທົ່ານັ້ນແຫຼະ. ໂດຍ. ແມ່ສ້າງມາກໍຫຼາຍແລ້ວ ແຕ່ລູກນີ້ບໍ່ເອົາດິນ ຂໍຕູບ ລູກຊິຂໍຕູບນຳແມ່ມາສ້າງ ພໍໄດ້ຢູ່ ພໍໄດ້ນອນ ພໍຢູ່ໄປວັນໆນີ້ແຫຼະ. ໂດຍ. ໃຫ້ລູກກໍບໍ່ຢາກເວົ້າຫຼາຍນີ້ແຫຼະ ໃຫ້ແມ່ເຫັນ ໃຫ້ແມ່ຂໍ ລູກຂໍຕູບນຳແມ່ນີ້ແຫຼະ ທີ່ແມ່ສ້າງໃຫ້. ເຄື່ອງເຮົາກໍຫຼາຍຢູ່ຫາ ເຮົາກໍຊິຂໍລົດຂໍລາງນຳເອື້ອຍນຳນ້ອງແຖວນີ້ແຫຼະໄປຊ່ອຍ. ໂດຍ. ຊື້ນ້ຳມັນລົດໃຫ້ເພິ່ນ ກໍບໍ່ຈັກແນວຊິເວົ້າແຫຼະ ຂໍແຕ່ຕູບຫັ້ນແຫຼະ ຂໍຕູບຂໍອີສັງຫັ້ນແຫຼະ ຈັກແນວຊິເວົ້າແຫຼະ ໝົດແຫຼະ ມີແຕ່ບໍ່ພົວພັນກັນຫັ້ນແຫຼະ. ໝົດແລ້ວບາດນີ້ ແມ່ເອີຍ ລູກກໍບໍ່ຈັກແນວຊິເວົ້າ ໃຫ້ແມ່ເບິ່ງ ແມ່ເບິ່ງແຕ່ລະມື້ແຕ່ລະວັນຢູ່ຄລິບກໍໄດ້ ແມ່ກໍເບິ່ງຕິດຕາມຕະຫຼອດຢູ່. ໂດຍ. ລາວກໍຄືຊິຕິດຕາມເຮົາຢູ່ລະວ່າເນາະ. ຕິດຕາມ. ຕິດຕາມ ຄັນລາວບໍ່ຕິດຕາມລາວບໍ່ຮູ້ດອກ. ລາວຕິດຕາມ ເລື່ອງຕິດຕາມນີ້ ຄົນຄອມເມັນມາ ຄົນກໍຍັງບອກວ່າ ເທເອີຍ ຫ່າງໆອອກເດີຄົນຜູ້ນີ້. ໂດຍ. ຮູ້ໝົດທົ່ວໂລກແລ້ວ ເຂົາເຈົ້າບອກບໍ່ໃຫ້ເຮົາອ່ານ. ບໍ່ຕ້ອງສົນ ເຂົາເຈົ້າຈະຄອມເມັນແນວໃດກໍຢ່າເຂົາເຈົ້າ ເຂົາເຈົ້າບໍ່ເມື່ອຍ. ບໍ່ຕ້ອງເບິ່ງ ເພາະຄິດຫຼາຍ ເຂົາເຈົ້າບອກ. ໂດຍ. ເອື້ອຍເນາະ ໝູ່ຄູ່ຫັ້ນແຫຼະ. ບໍ່ຕ້ອງໄປເບິ່ງ ບໍ່ຕ້ອງໄປອ່ານເບິ່ງດອກ ເຮົາກໍບໍ່ອ່ານ ໝູ່ບອກ. ຕ້ອງໄປສົນໃຈດອກ ສົນໃຈບ່ອນເຮົາຊິຢູ່ອາໄສ ທີ່ດີງາມນີ້. ບ່ອນເຮົາຊິໄດ້ເງິນໄດ້ຄຳ ຕັ້ງໃຈຫາເງິນນີ້ ໝູ່ບອກ. ຂອງໜ້າໃດເຮົາກໍບໍ່ເອົາແລ້ວເດ້ ມັນບໍ່ແມ່ນຂອງເຮົາ. ແມ່ນ. ເຮົາບໍ່ເອົາ ເພິ່ນໃຫ້ໄປເຜົາເດ້ ໄປຕະດອກຕະດິນກໍບໍ່ແມ່ນຂອງເຮົາແຫຼະ. ໂດຍ. ເທົ່ານັ້ນແຫຼະ ບ່າວເທ່ເອີຍ ຢາກເວົ້ານຳບ່າວເທ່ນີ້ ບ່າວບຸນກັບ ນະ ບ່າວນະກໍມາແລ້ວ. ບ່າວຕຽງ. ບ່າວຕຽງ ຫົວໜ້າໃຫຍ່ເພິ່ນເນາະ. ແມ່ນ. ເຈົ້າຄືບໍ່ໂທອັນຂໍຄວາມຊ່ວຍເຫຼືອນຳຜູ້ອື່ນອີກ ຢູ່ຊ່ອງໃຫຍ່ເພິ່ນ? ຊິໂທຫາຢູ່. ໃຫ້ບ່າວຕຽງມາອີກກ່ອນ. ຊ່ອງໃຫຍ່ໆເພິ່ນນັ້ນແຫຼະ. ໃຫ້ບ່າວຕຽງມາອີກກ່ອນ. ເພິ່ນເປັນຫົວໜ້າເດ້ເນາະ. ແມ່ນ. ຫົວໜ້າ ຖ້າອັນໝວດຖ່າຍຄລິບ. ໂດຍ. ຫົວໜ້າໃຫຍ່. ເຈົ້າກໍໂທຫາອັນຜູ້ທີ່ອັນເຂົ້າຫາເຈົ້າແລກໆນຳ. ບ່າວບຸນກໍຊິບໍ່ ອັນນັ້ນ ບໍ່ໄດ້ຖິ້ມນ້ອງດອກ. ມື້ນັ້ນກໍໂທຢູ່ ແຕ່ເງິນເຮົາໝົດ. ວ່າຢາກໄປຄອບພໍ່ບ້ານ. ຄອບພໍ່ບ້ານ ຕ້ອງຄອບພໍ່ບ້ານໄດ໋ ບາດນີ້ຫະ. ດົງຄຳຫຼວງແມ່ນບໍ່? ແມ່ນ. ເຮົາກໍຍັງບໍ່ຮູ້ວ່າດົງຄຳຫຼວງບໍ່ ຈັກບ່ອນສຳມະໂນ ເຮົາຂຶ້ນສຳມະໂນ. ເຈົ້າຈະເຮັດນີ້ ເຈົ້າຍົກຍ້າຍໄປພຸ້ນບໍ່? ເຮັດໃບຍົກຍ້າຍໄປຂ້າງໃນບໍ່? ຍ້າຍແຕ່ສະຫວັນໄປພຸ້ນນະ. ໄປໃສ? ບໍ່ ຍັງ ຫຼືວ່າຈະໄປປຸບເລີຍບໍ່ ໄປພຸ້ນນະ? ຍັງບໍ່ໄດ້ຍ້າຍໄປ. ຈະໄປແບບປຸບເລີຍເນາະ. ແມ່ນ. ຍັງຢູ່ສະພານໃຕ້. ອັນເຈົ້ານະຢູ່ສະພານໃຕ້ຢູ່ດຽວນີ້ນະ? ແມ່ນ. ຍັງບໍ່ໄດ້ຍ້າຍໄປ. ແມ່ນ. ກໍບໍ່ເປັນຫຍັງແຫຼະ. ແມ່ນ. ຈະມາເຈົ້າກໍບອກທາງພໍ່ບ້ານທາງນັ້ນ ເຈົ້າກໍມາພີ້. ໂອ້ ແນວນັ້ນເນາະ. ຄັນມັນແມ່ນແລ້ວກໍເຈົ້າຖາມທາງບ່າວຕຽງເບິ່ງ. ແມ່ນ. ເຮົາກໍບໍ່ຈັກປານໃດ. ມີແຕ່ບ່າວຕຽງວ່າໄປຫາພໍ່ບ້ານໃດ ໄປຄອບພໍ່ບ້ານ. ຕ້ອງບອກໃຫ້ເພິ່ນຮັບຮູ້ນຳຫັ້ນແຫຼະວ່າ ແມ່ນ ເຮົາຍ້າຍໄປຫັ້ນໄປນີ້. ແມ່ນ. ບາງເທື່ອເຮົາອັນນັ້ນເດ້ຊະ ເປັນຫັ້ນເປັນນີ້ມາເດ້. ຖາມເພິ່ນເບິ່ງ ພວກເພິ່ນ ຖາມຄົນໃດນີ້ກໍໄດ້ດອກ ເພິ່ນຈັກດອກ ພວກຜູ້ໃຫຍ່ເພິ່ນນະ. ແມ່ນ. ວ່າຊິຖາມຕຳຫຼວດຢູ່. ຕຳຫຼວດກໍຢູ່ໃກ້ໆນີ້. ຕຳຫຼວດກໍໄດ້ ເພິ່ນສະບາຍແຫຼະ. ແມ່ນ. ເຈົ້າຢູ່ຕຳຫຼວດ. ວ່າຊິເອົາຕຳຫຼວດໄປ ຊິເອົາໄປ ອັນຫຍັງ ບໍ່ຢ້ານດອກ ເຮົາບໍ່ແມ່ນເຮົາເປັນໂທດແມ່ນບໍ່ ບ່າວເທ່? ເຮົາບໍ່ໄດ້ຜິດເນາະ. ບໍ່ຢ້ານໃດ ວ່າຊິເອົາກົດໝາຍມາໃສ່ບໍ່ມີ. ແຕ່ມາຍັງບໍ່ມີກົດໝາຍ ບັດຊິມາ ເຮົາຂໍຕູບວ່າຊິເອົາກົດໝາຍມາໃສ່ນີ້ບໍ່ໄດ້. ແມ່ນບໍ່ ບ່າວເທ່? ບໍ່ຖືກ. ຫຼາຍເຄື່ອງກັບແມ່ສອນລາວຊື້ເນາະ ບໍ່ຈັກຄຸຈັກສັດ ບໍ່ຈັກອີສັງ ລາວຊື້ແມ່ສອນຢູ່ຕ່າງປະເທດ ກໍຄົນລາວຄືເຮົານີ້ແຫຼະ. ລາວກໍທຸກ ແມ່ກໍທຸກ ລາວວ່າ. ຕຽງຫັ້ນເຫັນບໍ່ ແມ່ລາວຢູ່ໃນຊ່ອງບ່າວພອນ. ເຮົາບໍ່ໄດ້ເຂົ້າຊ່ອງບ່າວພອນ ບ່າວພອນບໍ່ໄດ້ມາຫາ. ລາວກໍຍັງບອກບ່າວພອນເອົາມາໃຫ້ ລາວຍັງບໍ່ໄດ້ເອົາຄືນຊະ. ແນ່ ອັນນັ້ນແຫຼະຄົນດີແມ່ນບໍ່? ແມ່ນ. ແນ່ ຄົນໃຈບຸນ ບໍ່ໄດ້ຕົ້ມບໍ່ໄດ້ຕົວະ ຊື້ໃຫ້. ບາດນີ້ມັນເປັນໄດ້ໃດບາດນີ້ ຮູ້ສຶກຢູ່ບໍ່ແລ້ວເວົ້າຫະ? ຄິດເບິ່ງ ເຫັນຄລິບແຫຼະ. ຄົນກໍທົ່ວໂລກເບິ່ງ ເຮົາໄປຕະຫຼາດນີ້ໃຜກໍເວົ້າ ອ້າວ ມື້ນັ້ນລົດຕຳກັນ ເຮົາໄປເບິ່ງ. ເຮົາຂີ່ກາຍ ເຮົາກໍບໍ່ໄດ້ເບິ່ງ ເຮົາກໍໄປຢືດຄໍມັນໄປບໍ່ໄດ້ ເຮົາມາແຕ່ການເນາະ ເຮົາຂີ່ລົດຖີບໄປແຫຼະ. ເຂົາ ເອົ້າ ເຈົ້າຢູ່ໃສ? ເອົ້າ ເຈົ້າຄືຖາມຂ້ອຍ? ໂອ້ຍ ຂ້ອຍເບິ່ງຄລິບເຈົ້າຄູ່ມື້ ເຂົາວ່າ. ບັດອີຕາໄປຢູ່ນຳເຈົ້າ ອັນນີ້ ກໍຢູ່ໃກ້ໆກັນຫັ້ນແຫຼະວ່າ. ຂ້ອຍຮູ້ເບິດລາວຫັ້ນ ພໍ່ປານຫັ້ນກະ ເຂົາວ່າ. ເຈົ້າກໍຮູ້ເນາະ ຮູ້ແລ້ວ ແຕ່ກີ້ຢູ່ນຳກັນ. ຮູ້ເນາະ ຂ້ອຍເບິ່ງຄລິບເຈົ້າຕະຫຼອດ ໃນຕະຫຼາດ ເຮົາໄປເລາະວານນີ້ ເຂົາຍັງຖາມ. ໂອ້ຍ ເຈົ້າບໍ່ຢູ່ໃນຄລິບຫະ? ເຈົ້າຢູ່ບ້ານໃດ? ຂ້ອຍຢູ່ຫຼັກ 8. ອ້າ ຄົນດັງເນາະນີ້ຂ້ອຍ. ເຈົ້າດັງໄດ໋ເຈົ້າ ທົ່ວໝົດໂລກເຂົາ. FC ຫຼາຍແລ້ວເນາະ. FC ຫຼາຍ ຂ້ອຍໄປຕະຫຼາດນີ້ເຂົາທ້ວງແຊວໆ. ເຈົ້າບໍ່ເຂົ້າຄລິບ? ເຈົ້າບໍ່ຊື່ມຸກ? ແມ່ນ. ຂ້ອຍລະເບິ່ງຄລິບເຈົ້າຕະຫຼອດ. ລາວວ່າ ເບິ່ງໃຫ້ແດ່ ພໍວິວມັນຂຶ້ນ ຂ້ອຍວ່າແນວນີ້ແຫຼະ. ພໍໄດ້ມີຊື່ສຽງວ່າ ຊີ້. ແມ່ນ ຂ້ອຍກໍ ເຂົາກໍວ່າ ເບິ່ງເດ້ ເບິ່ງຕະຫຼອດຢູ່. ເບິ່ງຢູ່ໃດ໋ ໄປໂພນສະຫວັນຄືກັນ. ໂອ້ ໝໍນີ້ເຂົາອອກໃນຄລິບຕະຫຼອດເນາະ. ເອົາເບິ່ງ ເບິ່ງ ເບິ່ງໃຫ້ແດ່ ພໍວິວມັນຂຶ້ນ ຕົວເອງວ່າ. ແມ່ນ. ຄົນດັງເນາະໂຕນີ້ ດັງທົ່ວໂລກວ່າ ຮອດຕ່າງປະເທດ ຮອດເມືອງໄທ ເຮົາວ່າ. ໂອ້ ທົ່ວໂລກເລີຍວ່າ ຊີ້. ແມ່ນ ເຮົາກໍເວົ້າ. ໂອ້ ບໍ່ແມ່ນທຳມະດາເດ້ໝໍນີ້ເນາະ. ແມ່ນ ສ່ຳດາລາ. ບຸນມີແລ້ວ ມີຄົນຊ່ອຍດິນ. ເອີຍ ຢ່າມາເວົ້ານະ ເຮົາວ່າ. ມັນຊິໄດ້ຢູ່ບໍ່ດິນ? ມັນບໍ່ໄດ້ດອກ ຕົວເອງວ່າ. ບໍ່ ເຂົາເຈົ້າກໍຫົວແລ້ວບາດນີ້. ບັດອັນນັ້ນເດ້ ສາວບ່າວຕ້າ ເຈົ້າບໍ່ໄດ້ໂທຫາລາວບໍ່? ລາວບໍ່ໂທມານະ? ບ່າວຕ້າຫະ? ບໍ່ໄດ້ໂທຫາລາວ. ແຕ່ມີເບີ ເຮົາບໍ່ໄດ້ໂທ ຍັງບໍ່ໄດ້ໂທ. ຖ້າເບິ່ງບ່າວຕຽງກ່ອນ. ມັນ ເຮົາຊິເວົ້ານີ້ມັນຕັນໝົດນະ ບ່າວເທ. ຕັນ ມັນ ໄປ ເຮົາບໍ່ຈັກແນວຊິເວົ້າແຫຼະ ມັນຕັນໝົດ. ໂດຍ ເຈົ້າຕ້ອງເລົ່າແຕ່ຕົ້ນເຫດ ແຕ່ຈຸດແລກເລີຍ ມັນຈັ່ງອັນນັ້ນ ລາວຈັ່ງເຂົ້າໃຈ. ແຕ່ແມ່ນ ແຕ່ເບິ່ງຄລິບ ແຕ່ອັນເບິ່ງຄລິບໄປ ຄລິບໂຕອັນທີ່ຜ່ານມາ. ແມ່ນ ໂອ້ ວ່າເລື່ອງລາວມັນເປັນແນວໃດ. ແມ່ນ ຈັ່ງຊັ້ນຊີ້ເພິ່ນຈັ່ງເຂົ້າໃຈເນາະ. ແມ່ນ ບາງທີແບບຢູ່ໆ ບັດເຮົາເລົ່າຂຶ້ນມາແບບຕອນປັດຈຸບັນນີ້ເລີຍ FC ເພິ່ນບໍ່ຢາກຮູ້ຫັ້ນນະ. ແມ່ນ ຜູ້ໃດກໍເພິ່ນວ່າເຮົານີ້ຄົນບໍ່ດີນະ. ເບິ່ງຄລິບເລື່ອງຫຼັງເກົ່າຂຶ້ນມາແມ່ນບໍ່? ແມ່ນ ຫາກຢາກເວົ້າຢູ່ ຫາກກໍຄິດອອກ. ຢາກເວົ້າແນວນັ້ນແຫຼະ. ຄລິບໂຕເກົ່າຄືນຫຼັງຫະ ຢາກເວົ້າຢູ່ ມັນແຕ່ເວົ້າບໍ່ອອກ. ມື້ໜຶ່ງຫາກກໍຄິດອອກ. ເຈົ້າກໍຕ້ອງຄິດໄປກ່ອນ ໄວ້ກ່ອນ ກ່ອນລາວຖ່າຍ ມັນຈັ່ງຊິຄິດອອກ. ບໍ່ຄິດນະ ບາງທີມັນຊິເວົ້າແລ້ວມັນລືມໄປແຫຼະນະ. ແບບມັນໃຈມັນລອຍເລີຍເນາະ. ແມ່ນ ກິນເຂົ້າມັນກໍບໍ່ຢາກນະ ທ້ອງນີ້ຢາກ ແຕ່ປາກນີ້ມັນບໍ່ຢາກ. ປາກມັນບໍ່ຄ້ຽວຕິ. ແມ່ນ ລາງເທື່ອກໍກິນແຕ່ນ້ຳແລ້ວລອງລົງນີ້ຢາກ ລາງເທື່ອຢາກເຢັນໆ ຫວານໆ. ແລ້ວກໍລາງເທື່ອກໍໄປຫາເກັບໝາກມ່ວງແຫຼະ. ມາກິນ ກິນເປັນຊົ່ວມີແຮງໄປ. ແລ້ວກໍມານອນແຕ່ເຊົ້າ ໂອ້ ມາຫາເດັດໜໍ່ໄມ້ນີ້. ເອີ ໜໍ່ໄມ້ກໍນະ ບຸດ ໜຶ່ງພັດເຫັນເຈົ້າໂທມາເດ້. ບັດນີ້ເຈົ້າບໍ່ໄດ້ອອກໄປເລີຍໄດ໋ ບັດນີ້ເນາະ ຖ້າອອກໄປເອົາເຄື່ອງພຸ້ນແລ້ວເນາະ. ບໍ່ແລ້ວ ມີແຕ່ຖ້າວ່າເຂົາເຈົ້າຊິໄປຖັງນ້ຳໄດ໋ ຖັງນ້ຳ ຖັງຫຍັງຫັ້ນນະ. ໂອ້ ມີແຕ່ວ່າລໍຄອຍວ່າເຂົາເຈົ້າໂທຫານະ ດຽວນີ້ຫະ. ຂາດການນີ້ລາ ວັນຈັນນີ້ກໍໄປເຮັດວຽກແລ້ວນີ້. ລາ ອັນນີ້ຕັ້ງເຈົ້າລາບໍ່ ຫຼືວ່າເພິ່ນພັກ? ເພິ່ນພັກໃຫ້ແດ່ ເພິ່ນ ລູກສາວເພິ່ນເດ້. ໂອ້ ລູກສາວເພິ່ນກິນດອງກິນຫຍັງເດ້. ເພິ່ນລະພັກ ແລ້ວກໍລານຳ. ໂດຍ ນັ້ນແຫຼະ ຟັງໄປຫັ້ນແຫຼະເດີ ນັ້ນແຫຼະ ກໍ ແມ່ນ ຄອຍປຶກສາ ຄອຍເວົ້າອັນນັ້ນໄປ. ແມ່ນ ເຮົາກໍຊິຈົບຄລິບແຫຼະ ສ່ຳນີ້ແຫຼະພີ່ນ້ອງເອີຍ. ດຽວໃຫ້ອັນນັ້ນກ່ອນ ໃຫ້ທາງເອື້ອຍມຸກລາວພັກຜ່ອນ ບໍ່ລົບກວນນັ້ນແຫຼະພີ່ນ້ອງເອີຍເນາະ. ສະບາຍດີເອື້ອຍ ບັດນີ້. ສະບາຍດີ. ໂດຍ ສະບາຍດີ. ເມືອປ້າເດີບັດນີ້ເດີ. ໂດຍ ໂດຍ. ໂດຍ.